ເຈົ້າເນາະທ່ານຜູ້ຊົມ, ຫຼັງຈາກທີ່ຂ້າພະເຈົ້າໄດ້ພາທ່ານຜູ້ຊົມໄປເບິ່ງຈຸດເລີ່ມຕົ້ນຂອງສະຖານີລົດໄຟລາວໄທເປັນທີ່ຮຽບຮ້ອຍແລ້ວເນາະ, ຂ້າພະເຈົ້າກໍໄດ້ມາຢືນຢູ່ທີ່ເຂົາເອີ້ນວ່າໃຈກາງ ລະຫວ່າງສະຖານີລົດໄຟລາວໄທວຽງຈັນ ຈະໄປຫາສະຖານີລົດໄຟທ່ານາແລ້ງ. ສະບາຍດີທ່ານຜູ້ຊົມ, ຕຸ້ມຕາມອອນທົວ ທົວ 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 ທົວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຕຸ້ມຕາມອອນທົວ. ມື້ນີ້ເຊັ່ນເກົ່າເຊັ່ນເຄີຍ, ຂ້າພະເຈົ້າໄດ້ພາທ່ານຜູ້ຊົມອອກມານອກພື້ນທີ່ໜ້ອຍໜຶ່ງເນາະ, ກໍເລີຍພາທ່ານຜູ້ຊົມມາເບິ່ງອັບເດດກ່ຽວກັບການກໍ່ສ້າງສະຖານີລົດໄຟລາວໄທ. ສຳລັບຜູ້ໃດທີ່ເຄີຍເບິ່ງວິດີໂອທີ່ຂ້າພະເຈົ້າເຄີຍໄດ້ລົງໃນຜ່ານໆມາ ກໍຈະເຄີຍເບິ່ງແລ້ວເນາະວ່າ ຂ້າພະເຈົ້າໄດ້ມາອັບເດດກ່ຽວກັບການກໍ່ສ້າງ ຄວາມຄືບໜ້າຂອງໂຄງການກໍ່ສ້າງສະຖານີລົດໄຟລາວໄທແຫ່ງນີ້. ດຽວຂ້າພະເຈົ້າຈະແປະລິ້ງວິດີໂອເກົ່າທີ່ໄດ້ເຄີຍມາຖ່າຍທຳ, ເພາະວ່າຂ້າພະເຈົ້າໄດ້ຖ່າຍທຳໂດຍເຂົ້າໄປທາງດ້ານໃນ ແລະ ໄປເບິ່ງສິ່ງຕ່າງໆທີ່ເພິ່ນກຳລັງກໍ່ສ້າງ. ແຕ່ວ່າມື້ນີ້ຈະບໍ່ໄດ້ເຂົ້າໄປທາງດ້ານໃນເນາະ, ແຕ່ວ່າເຫັນໄດ້ວ່າເຂົາເຈົ້າກຳລັງມຸງຫຼັງຄາໃນຕອນນີ້. ເພາະວ່າ 2-3 ອາທິດກ່ອນ ຂ້າພະເຈົ້າໄດ້ມາອັບເດດກ່ຽວກັບການກໍ່ສ້າງສະຖານີລົດໄຟລາວໄທແຫ່ງນີ້ ກໍຍັງຄືບໜ້າໄປໄດ້ຫຼາຍເຕີບຢູ່, ແຕ່ມາເບິ່ງມື້ນີ້ກໍຖືວ່າໄປຫຼາຍເຕີບເນາະ. ແຕ່ວ່າສິ່ງທີ່ສຳຄັນທີ່ຂ້າພະເຈົ້າມາໃນມື້ນີ້ ແມ່ນຈະບໍ່ໄດ້ພາທ່ານຜູ້ຊົມມາເບິ່ງສະຖານີລົດໄຟ ທີ່ວ່າເພິ່ນກຳລັງສ້າງຢູ່ທາງດ້ານຫຼັງນັ້ນເນາະ. ຂ້າພະເຈົ້າຈະພາທ່ານຜູ້ຊົມໄປເລາະເບິ່ງກ່ຽວກັບເຂົາເຈົ້າວາງໝອນ ແລ້ວກໍວາງລາງລົດໄຟ ວ່າເພິ່ນມີຄວາມຄືບໜ້າວາງລາງລົດໄຟນີ້ໄປຮອດຂັ້ນໃດແລ້ວ, ຈັກເປີເຊັນແລ້ວ, ແລ້ວມີຄວາມພ້ອມທີ່ຈະເປີດນຳໃຊ້ໃນວັນທີ 2 ທັນວາ ປີ 2021 ນີ້ຫຼືບໍ່ເນາະ. ດຽວເຮົາມາເບິ່ງນຳກັນທ່ານຜູ້ຊົມ, ດຽວຂ້າພະເຈົ້າຈະຂີ່ລົດໄປເບິ່ງຢູ່ລາງລົດໄຟເນາະ ຈົນຮອດພຸ້ນແຫຼະ ສະຖານີທ່ານາແລ້ງ ວ່າຈະມີຄວາມຄືບໜ້າຂຶ້ນແນວໃດ. ເອົາເປັນວ່າເຮົາໄປເບິ່ງນຳກັນເລີຍເນາະທ່ານຜູ້ຊົມ, ໄປ. ເຈົ້າເນາະ, ຂ້າພະເຈົ້າກໍໄດ້ເລາະມາຕາມທາງ ກໍຄືພຸ້ນຈະເປັນສະຖານີລົດໄຟວຽງຈັນ ເຊິ່ງອອກມາແຕ່ທາງດ້ານນັ້ນພຸ້ນເນາະທ່ານຜູ້ຊົມ, ແລ້ວກໍເລາະມາຈົນຮອດບໍລິເວນນີ້ ກໍເຫັນໄດ້ວ່າເພິ່ນກໍໄດ້ມີການວາງໝອນລົດໄຟ ແລ້ວກໍມີການເສີມເຫຼັກ ຈະເປັນທີ່ຮຽບຮ້ອຍແລ້ວ. ຕົວນີ້ຕອກເຫຼັກໃສ່ຮຽບຮ້ອຍເລີຍ ເຫັນບໍ່ທ່ານຜູ້ຊົມ? ຕົວມື້ກີ້ຂ້າພະເຈົ້າໄດ້ໄປພາທ່ານຜູ້ຊົມເບິ່ງຫັ້ນ ຍັງບໍ່ທັນໄດ້ຕອກເຫຼັກຫຍັງໃສ່ເທື່ອ, ມີແຕ່ວາງເຫຼັກໄວ້ຊື່ໆ. ແຕ່ວ່າຕົວນີ້ນີ້ເພິ່ນຈັບເຫຼັກໃສ່ຮຽບຮ້ອຍແລ້ວເນາະ. ຖືວ່າຕົວນີ້ນີ້ມີຄວາມສຳເລັດໄປໄດ້ເກືອບ 100 ເປີເຊັນແລ້ວ ທາງດ້ານຟາກພີ້ເນາະ. ຂີ່ມາໜ້ອຍໜຶ່ງ ມາຕໍ່ຕົວນີ້ເນາະທ່ານຜູ້ຊົມ, ເຫັນບໍ່? ຕົວພຸ້ນຈະໄປສະຖານີທ່ານາແລ້ງ ອອກສູ່ໜອງຄາຍ ໄປທາງດ້ານພຸ້ນ. ແຕ່ວ່າທາງດ້ານຫຼັງນີ້ຈະເປັນ ເຂົາເອີ້ນວ່າສະຖານດັດສ້າງເນາະ. ຕົວທາງດ້ານຫຼັງຈະເຫັນຮົ້ວສູງໆ ເລາະໄປຕາມນີ້ເລີຍ ແລ້ວເພິ່ນຈະຈົ່ງວາງໄວ້ ຕົວນີ້ຍັງເປັນຈົ່ງທາງໄວ້ ເອົາໄວ້ວ່າເວລາຂີ່ລົດກໍສາມາດຂີ່ລົດຜ່ານໄປໄດ້, ແຕ່ວ່າເພິ່ນຈະເຮັດຮົ້ວ ແນ່ນອນຖ້າວ່າລົດໄຟແລ້ວແລ້ວ ຕ້ອງມີການເຮັດຮົ້ວເພື່ອບໍ່ໃຫ້ສັດສາວາສິ່ງ ຫຼືວ່າບຸກຄົນພາຍນອກສາມາດເຂົ້າມາໃນເຂດຂອງລາງລົດໄຟແຫ່ງນີ້ໄດ້ເນາະ. ເພິ່ນຈະເຮັດຮົ້ວໄວ້ອ້ອມ ແຕ່ວ່າເພິ່ນກໍຈະຈົ່ງທາງໄວ້ຢູ່ປະມານ 7-8 ແມັດພຸ້ນແຫຼະ ຈົນຮອດພຸ້ນເນາະທ່ານຜູ້ຊົມ. ສະຫງວນໄວ້ ສະຫງວນທາງໄວ້ສອງຟາກທາງ ຟາກພຸ້ນແດ່ເນາະ. ໂອເຄ ດຽວເຮົາໄປເບິ່ງອີກຈຸດໜຶ່ງ ຂີ່ໄປຍາວໆເລີຍ ເພາະວ່າເສັ້ນທາງລົດໄຟແຫ່ງນີ້ມີຄວາມຍາວທັງໝົດ 7 ກິໂລແມັດ ຕໍ່ຈາກສະຖານີທ່ານາແລ້ງມາສູ່ສະຖານີວຽງຈັນເນາະ ມີຄວາມຍາວທັງໝົດ 7 ກິໂລແມັດ. ດຽວເຮົາຂີ່ລົດກັນເບິ່ງຍາວໆເລີຍທ່ານຜູ້ຊົມ ໄປ. ຈົ້າເນາະທ່ານຜູ້ຊົມ, ຫຼັງຈາກທີ່ຂ້າພະເຈົ້າໄດ້ພາທ່ານຜູ້ຊົມໄປເບິ່ງຈຸດເລີ່ມຕົ້ນຂອງສະຖານີລົດໄຟລາວໄທເປັນທີ່ຮຽບຮ້ອຍແລ້ວເນາະ, ຂ້າພະເຈົ້າກໍໄດ້ມາຢືນຢູ່ທີ່ເຂົາເອີ້ນວ່າໃຈກາງ ລະຫວ່າງສະຖານີລົດໄຟລາວໄທວຽງຈັນ ຈະໄປຫາສະຖານີລົດໄຟທ່ານາແລ້ງເນາະ. ອັນນີ້ເປັນຈຸດໃຈກາງທີ່ຂ້າພະເຈົ້າໄດ້ຂີ່ລົດເລາະມານັ້ນ, ຖືວ່າເຂົາເຈົ້າໄດ້ປູຫີນເປັນທີ່ຮຽບຮ້ອຍແລ້ວ, ແລ້ວກໍມີການວາງໝອນ, ມີການຫັນນັອດເນາະ, ຖືວ່າມີຄວາມກຽມພ້ອມທີ່ຈະໃຫ້ລົດໄຟສາມາດແລ່ນຜ່ານໄດ້. ພຽງແຕ່ເພີ່ມເຕີມອີກໜ້ອຍໜຶ່ງ ທີ່ວ່າໝ່ອງທີ່ຂ້າພະເຈົ້າໄດ້ໄປເບິ່ງຫັ້ນ ກ່ອນຈະຮອດສະຖານີ ໃຫ້ເຂົາເຈົ້າກໍປູລາງໄປ ແລ້ວກໍປູຫີນໄປເພີ່ມເຕີມອີກໜ້ອຍໜຶ່ງ. ບໍ່ນານເກີນລໍເນາະ, ອີກປະມານທ້າຍປີນີ້ກໍສາມາດນຳໃຊ້ໄດ້ແລ້ວ ແລະ ອີກບໍ່ເທົ່າໃດເນາະທ່ານຜູ້ຊົມ. ຖ້າວ່າໄປທາງດ້ານນີ້ກໍຈະໄປສະຖານີທ່ານາແລ້ງເນາະທ່ານຜູ້ຊົມ, ແລ້ວໄປທາງດ້ານນີ້ກໍຈະໄປສະຖານີວຽງຈັນ ເຊິ່ງຕັ້ງຢູ່ທີ່ບ້ານໂນນຫວາຍເນາະ. ກະມີຄວາມຍາວທັງໝົດເສັ້ນນີ້ ລາງລົດໄຟເສັ້ນນີ້ມີຄວາມຍາວທັງໝົດ 7 ກິໂລແມັດ ຈາກສະຖານີທ່ານາແລ້ງໄປຫາສະຖານີບ້ານໂນນຫວາຍ ຫຼືເອີ້ນວ່າສະຖານີວຽງຈັນເນາະ. ດຽວເຮົາໄປສຸດໆກັນເລີຍທ່ານຜູ້ຊົມ, ອີກໜ້ອຍໜຶ່ງກໍຈະຮອດສະຖານີທ່ານາແລ້ງແລ້ວ. ເຮົາໄປເບິ່ງນຳກັນວ່າມີຄວາມຄືບໜ້າຄືແນວໃດ, ເຮົາໄປເບິ່ງນຳກັນອີກເນາະ, ໄປ. ຈາກທີ່ຂ້າພະເຈົ້າໄດ້ພາທ່ານຜູ້ຊົມຂີ່ລົດເລາະມາຕາມແຄມທາງ ເສັ້ນທາງລົດໄຟລາວໄທ ເພື່ອຈະໄປຫາສະຖານີລົດໄຟວຽງຈັນເນາະ. ຕອນນີ້ຂ້າພະເຈົ້າກໍໄດ້ຮອດມາທີ່ສະຖານີລົດໄຟທ່ານາແລ້ງແລ້ວທ່ານຜູ້ຊົມ, ເຊິ່ງວ່າສະຖານີລົດໄຟທ່ານາແລ້ງແຫ່ງນີ້ແມ່ນຖືກສ້າງມາໄດ້ເກືອບ 10 ກວ່າປີແລ້ວເນາະ ເພື່ອເຊື່ອມຕໍ່ເສັ້ນທາງລະຫວ່າງໜອງຄາຍຫາວຽງຈັນ ໂດຍສະເພາະແມ່ນ ສປປ ລາວ ຫາລາຊະອານາຈັກໄທເນາະທ່ານຜູ້ຊົມ. ອັນນີ້ຈະເປັນສະຖານີລົດໄຟທ່ານາແລ້ງເນາະ, ອັນນີ້ຈະເປັນລາງເກົ່າທ່ານຜູ້ຊົມ. ລາງເກົ່າຈະມີຢູ່ ໜຶ່ງ ສອງ ສາມ ສີ່ ຫ້າລາງເນາະ, ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ຫ້າລາງ. ແລ້ວເພິ່ນກຳລັງຈະຂະຫຍາຍໄປທາງດ້ານພຸ້ນອີກຕື່ມທ່ານຜູ້ຊົມ, ເຫັນບໍ່? ເພິ່ນກຳລັງປູນະ ປູຄອນກຣີດຢູ່. ຈະມີການເຮັດຮ່ອງລະບາຍນ້ຳຄັກແນ່. ທາງດ້ານໜ້ານັ້ນຈະເປັນສະຖານີທ່ານາແລ້ງທ່ານຜູ້ຊົມ, ຊານຊາລາຈະຢູ່ທາງດ້ານນັ້ນເນາະ. ເວລາເຮົາຈະອອກໄປທາງດ້ານໄທເນາະ, ເຮົາຈະອອກໄປໄທ ເຮົາແມ່ນຈະມາທາງດ້ານນີ້ແຫຼະທ່ານຜູ້ຊົມ, ຂີ່ມາລາງນີ້ ແລ້ວກໍອອກໄປທາງດ້ານພຸ້ນນີ້ ອອກໄປໄທ ອອກໄປໜອງຄາຍ ໄປທາງດ້ານພຸ້ນເນາະ. ອັນນີ້ຄືແມ່ນລາງເກົ່າທີ່ວ່າໄດ້ເຮັດມາດົນແລ້ວ. ຕົວເມື່ອກີ້ທີ່ຂ້າພະເຈົ້າໄດ້ພາທ່ານຜູ້ຊົມຂີ່ລົດເລາະໄປເບິ່ງຫັ້ນ ຈະເປັນລາງໃໝ່, ເຂົາເຈົ້າກຳລັງມີການປູໝອນ ແລ້ວກະມີການປູງລາງຄັກແນ່ ຫັນນັອດຄັກແນ່ເນາະ. ມີບາງສ່ວນອີກໜ້ອຍໜຶ່ງ ກ່ອນຈະຮອດສະຖານີວຽງຈັນອີກໜ້ອຍໜຶ່ງ ກະຈະສຳເລັດແລ້ວລະ ປະມານ 80% ໄດ້ນີ້ແຫຼະ ຂ້າພະເຈົ້າຄິດວ່າເນາະ. ອັນນີ້ກໍຄືຄວາມຄືບໜ້າຂອງການກໍ່ສ້າງເສັ້ນທາງລົດໄຟລາວໄທ ຈາກໜອງຄາຍມານະຄອນຫຼວງວຽງຈັນ, ໂດຍສະເພາະແມ່ນການສ້າງສະຖານີແຫ່ງໃໝ່ເນາະ. ທີ່ຜ່ານມາແມ່ນໃຊ້ສະຖານີໂຕນີ້, ແຕ່ວ່າດຽວນີ້ເພິ່ນສ້າງສະຖານີແຫ່ງໃໝ່ໃຫຍ່ກວ່າເກົ່າ. ແລ້ວເມື່ອກີ້ໄດ້ຂີ່ລົດເລາະມາ ກໍຈະມີ ເອີ້ນວ່າສາງສິນຄ້າ, ເວລາເຮົານຳສິນຄ້າເນາະ, ໂດຍສະເພາະແມ່ນທາງດ້ານໄທ ເຂົາເຈົ້າເອົາລົດມາສົ່ງສິນຄ້າ ກໍຈະແມ່ນລົງສາງສິນຄ້າທາງດ້ານໄກໆພຸ້ນເນາະ. ເຫັນບໍ່? ຈະມີສາງສິນຄ້າ ແລ້ວຈະມີລົດຫຼາຍ, ຈະມີລົດເກັງ, ລົດກະບະ, ລົດຕູ້ ຫຼືວ່າລົດເມກໍຍັງມີເນາະທ່ານຜູ້ຊົມ, ເພື່ອນຳມາຂາຍຢູ່ ສປປ ລາວ. ເອີ້ນວ່າລົດທີ່ຜ່ານການເສຍພາສີມາແລ້ວເນາະທ່ານຜູ້ຊົມ. ແຕ່ອີກທາງດ້ານໜຶ່ງ ຖ້າເປັນທາງດ້ານໄກພຸ້ນເນາະ ຈະເປັນສະຖານີລົດໄຟລາວຈີນ, ຄືຢູ່ໃກ້ກັນເລີຍທ່ານຜູ້ຊົມ. ອັນນີ້ຈະເປັນສະຖານີລົດໄຟລາວຈີນທີ່ຕໍ່ມາຈາກສະຖານີບ້ານນາແຄ ເຊິ່ງເປັນສະຖານີທີ່ໃຫຍ່ທີ່ສຸດຢູ່ໃນປະເທດລາວແຫ່ງນີ້. ເຊິ່ງຄລິບວິດີໂອເກົ່າແມ່ນຂ້າພະເຈົ້າໄດ້ໄປຖ່າຍມາແລ້ວ, ຜູ້ໃດທີ່ຍັງບໍ່ໄດ້ເບິ່ງກໍໄປຕິດຕາມເບິ່ງຢູ່ວິດີໂອເກົ່າເດີ, ຂ້າພະເຈົ້າໄດ້ໄປຖ່າຍມາແລ້ວ. ສະຖານີລົດໄຟລາວຈີນທີ່ໃຫຍ່ທີ່ສຸດ ເອີ້ນວ່າສະຖານີວຽງຈັນ. ຕົວນັ້ນກໍຈະເປັນສະຖານີຄືກັນ ແຕ່ຈະເປັນສະຖານີພັກສິນຄ້າເນາະ ເພື່ອຈະກຽມສົ່ງອອກໄປສູ່ລາຊະອານາຈັກໄທ ເພື່ອຈະຂ້າມທາງລົດໄຟທາງດ້ານແຫ່ງນີ້ເນາະທ່ານຜູ້ຊົມ. ດຽວຂ້າພະເຈົ້າຈະໄປອັບເດດຄວາມຄືບໜ້າສາງສິນຄ້າຂອງສະຖານີລົດໄຟລາວຈີນ ວ່າຈະມີຄວາມຄືບໜ້າເປັນແນວໃດ ເພື່ອຈະສົ່ງສິນຄ້າໄປສູ່ປະເທດໄທ. ໄດ້ຍິນວ່າເພິ່ນຈະເຮັດຂົວລົດໄຟແຫ່ງໃໝ່ ເຊິ່ງຈະບໍ່ໄດ້ນຳໃຊ້ຂົວມິດຕະພາບທີ່ໄດ້ສ້າງມາເພື່ອເປັນການສັນຈອນລະຫວ່າງລົດເນາະ, ແຕ່ວ່າເພິ່ນຈະສ້າງຂົວອີກແຫ່ງໃໝ່ ເພື່ອຈະເປັນການຂົນສົ່ງໂດຍສະເພາະລົດໄຟຢ່າງດຽວເນາະ. ແຕ່ວ່າເສັ້ນທາງລົດໄຟໂຕນີ້ແມ່ນຈະໃຊ້ຂົວມິດຕະພາບຄືເກົ່າເນາະ ສະເພາະລາວໄທ, ແຕ່ຂອງຈີນເພິ່ນຈະສ້າງຂົວແຫ່ງໃໝ່. ດຽວຈະເປັນແນວໃດ ຂ້າພະເຈົ້າຈະມາອັບເດດອີກເທື່ອໜຶ່ງໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມນຳກັນ. ມື້ນີ້ກະຂໍຈົບຄລິບພຽງເທົ່ານີ້ເນາະ. ຢ່າລືມກົດໄລ ກົດແຊ ແລະ Subscribe ໃຫ້ກັບຊ່ອງຕຸ່ມຕາມອອນທົວແດ່ເດີ. ເອົາເປັນວ່າພົບກັນໃໝ່ໃນ EP ໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ບາຍບາຍ. Subscribe.